ສະບາຍດີ, ຂ້າພະເຈົ້າຊື່ນາງ ມອນໄຊ ແສງສຸລີ ສາຂາຄູຟີຊິກປີ 1. ມື້ນີ້ຈະມາແກ້ບົດຝຶກຫັດວິຊາແສງເລຂາ ຂໍ້ທີ 5 ກັບຄຳຖາມທີ່ວ່າ ຢູ່ລະຫວ່າງຜ່າກັ້ງ ແລະ ຈຸດຮຸ່ງ A ຫ່າງຈາກ D ເທົ່າ 2 ແມັດ, ເພິ່ນວາງໜ່ວຍກົມກັນແສງ O ທີ່ລັດສະໝີ R 10 ແມັດ, ເສັ້ນຊື່ OA ຕັ້ງສາກຜ່າກັ້ງໄລຍະ A ເທົ່າ D, ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ສອງກໍລະນີ ຄື ກໍລະນີທີ 1 D1 ເທົ່າ 1 ແມັດ, D2 ເທົ່າ 12.5 ຊັງຕີແມັດ, D ເທົ່າ 2 ແມັດ. ສິ່ງທີ່ຮູ້ D ເທົ່າ 2 ແມັດ, A ເທົ່າ D, R ເທົ່າ 10 ແມັດ, D1 ເທົ່າ 1 ແມັດ, D2 ເທົ່າ 12.5 ຊັງຕີແມັດ. ຊອກຫາ BO. ຈາກບົດເລກເຮົາສາມາດແຕ້ມເປັນຮູບສາມແຈຫຼ່ຽມ ມີຈຸດ A D ມີລວງຍາວເທົ່າແມ່ນ 2 ແມັດ, O ຫາ A ແມ່ນເສັ້ນຊື່ O ຫາ A ແມ່ນເສັ້ນຊື່ໜຶ່ງ, ຕົວນີ້ແມ່ນ ຕົວນີ້ແມ່ນແວ່ນກັນແສງ, ຕົວນີ້ແມ່ນຈຸດຮຸ່ງ A ແມ່ນຈຸດຮຸ່ງ. ແຕ່ວ່າຈຸດເພິ່ນວາງໃຫ້ຈຸດ O ເທົ່າກັບ R ມີລັດສະໝີ 10 ແມັດ, O ຫາ B ແມ່ນຜ່າກັ້ງ, ເຊິ່ງ O ຫາ B ແມ່ນຂອງໂກສ, O ຫາ A ແມ່ນຄ່າຂອງຊິນ. ຈາກຮູບເຮົາສາມາດສະຫຼຸບໄດ້ດັ່ງນີ້ AO ສ່ວນ 10, BO ສ່ວນ B ຂີດ O ຂີດ ຖອນໄດ້ ຖອນເອົາ B ຖອນ BO ຖອນເອົາ BO ໄດ້ O ຄູນ 10 ສ່ວນ AO. ກໍລະນີທີ 1 D1 B1 ຂີດ O1 ຂີດ ເທົ່າ D ຄູນ R ສ່ວນ D ສ່ວນ D1 ເທົ່າ 2 ຄູນ 10 ຫານ 10 ໄດ້ 2. ກໍລະນີທີ 2 D2 12.5 ຊັງຕີແມັດ ຖອນເອົາ B2 ຂີດ O2 ຂີດ ເທົ່າກັບ 2 ຄູນ R ຫານ